ຂ້ອຍຈະໃຊ້ສັນຍານຈາກ Signal ເທຣດ ເທຣດໃຫ້ເບິ່ງແບບສົດໆ 10 ອໍເດີຕິດ ມັນຈະໄດ້ກຳໄລຫຼືຂາດທຶນ ດຽວມາເບິ່ງນຳກັນ. ກ່ອນອື່ນນີ້ ຕອນນີ້ທຸກຄົນ ເຮົາສາມາດໃຊ້ໃນ iPad ກໍໄດ້ແລ້ວເນາະ ເຮົາສາມາດນຳໃຊ້ໃນ iPad ຫຍັງກໍໄດ້. ເພາະສະນັ້ນດຽວ ນີ້ ຕອນນີ້ ກ່ອນອື່ນເວລາທຸກຄົນເຂົ້າມາໃນການນຳໃຊ້ສັນຍານເດີ ຂ້ອຍຢາກໃຫ້ທຸກຄົນເບິ່ງກ່ອນວ່າ ໂອເຄ ແທ່ງທຽນມັນເປັນແນວໃດເນາະ. ຖ້າແທ່ງທຽນວອລຸ່ມຫຼາຍ ກໍຍ້າຍມາເປັນຕົວນັ້ນເລີຍເນາະ. ໂອເຄ ດຽວຂ້ອຍຈະເລີ່ມເທຣດໃນກາຟຂອງໂຕ Ethereum ເນາະ ເຊິ່ງຕອນນີ້ ຕືດໆໆ ໂອເຄ ການເດີນເງິນແມ່ນຈະເດີນເງິນຢູ່ທີ່ 10 ແລ້ວກໍ 20 40 80 ແລ້ວກໍ 160 ເນາະ ຄູນເງິນໄດ້ຫ້າໄມ້ນັ້ນເອງ. ດຽວໃສ່ທຶນປະມານ 310 ຫຼຽນ. ໂອເຄ ໄປຖ້າສັນຍານຊື້ເນາະ ສັນຍານມາແລ້ວ. ເຊິ່ງ ນະຕອນນີ້ທຸກຄົນ ມັນສາມາດນຳໃຊ້ໄດ້ໃນທັງໂທລະສັບ ທັງ iPad ສາມາດໃຊ້ໄດ້ງານໄດ້ໝົດເລີຍເນາະ. ໂອເຄ ເມື່ອມາແລ້ວ ສັນຍານມາແລ້ວເນາະ ສັນຍານບອກໃຫ້ບາຍ ສັນຍານບອກໃຫ້ບາຍມາແລ້ວ ເຮົາກໍຕ້ອງບາຍຕາມມັນທຸກຄົນ. ໄມ້ທີໜຶ່ງ ເບິ່ງນຳກັນ ແຫກໝານບໍ່ ຫຼືວ່າຈະແຫກໂຄ້ງ. ໂອເຄ ໄມ້ທີໜຶ່ງເນາະ ຣີວິວແບບສົດໆ ບໍ່ຈົກຕາທຸກຄົນ ເທຣດແບບສົດໆ ນະຕອນນີ້ໃຫ້ເບິ່ງເລີຍ ນີ້ ເບິ່ງນຳກັນ ເຫັນບໍ່? ໂອເຄ ຢາກຈະບອກທຸກຄົນວ່າ ໂອເຄ ເຮົາສັງເກດຢູ່ທາງນີ້ເນາະ ບ່ອນ iPhone ຢູ່ໃສເນາະ? ນີ້ ເຮົາສັງເກດເບິ່ງຢູ່ນີ້ ເວລາປະມານ 10 ວິນາທີເນາະ ແລ້ວມັນຊິສົ່ງສັນຍານມາ. ໂອເຄ ອັນນີ້ມັນໃຫ້ຊື້ອີກເນາະ ນີ້ເຮົາກໍສັງເກດເບິ່ງສັນຍານ Signal Buy ໃຜອ່ານອັງກິດບໍ່ເປັນ ເຈົ້າເບິ່ງສີເອົາກໍໄດ້ເນາະ ເຈົ້າເບິ່ງສີເອົາກໍໄດ້. ໂອເຄ ຫຼັງຈາກນັ້ນມັນກໍຈະຕ້ອງລໍຖ້າຜົນເນາະ ເຮົາກໍຕ້ອງລໍຖ້າຜົນສຳລັບການໃຊ້ງານຕົວນີ້ ລໍຖ້າ ບັດນີ້ ຂ້ອຍຮູ້ສຶກວ່າມັນກະໄດ້ເນາະ ມັນກະປະມານ ຖ້າມັນພາດກໍປະມານສາມໄມ້ລະ ໄມ້ທີສີ່ມາວິນເນາະ. ໃຜທີ່ໄດ້ໃຊ້ນີ້ຄອມເມັນ ໃຜທີ່ໄດ້ໃຊ້ສັນຍານນຳກັນ ຄອມເມັນມາໃຫ້ແດ່ເດີ ເປັນແນວໃດ? ເບິ່ງໄມ້ນີ້ໜ້າຈະຈົບບໍ່ສວຍ. ໂອເຄ ເຮົາກໍຕ້ອງປັບເງິນເນາະ ຕອນນີ້ເຮົາໄປຢູ່ສອງໄມ້ ຂາດທຶນໄປສອງໄມ້ເນາະ. ເຮົາຈະເທຣດ 10 ໄມ້ເຕັມໆ ແບບບໍ່ມີສະຄຣິບ ບໍ່ມີການຕັດຕໍ່ເນາະ ຂ້ອຍຈະເອົາລົງສູ່ທຸກຄົນເບິ່ງສົດໆເລີຍ ບອດມັນເປັນແນວໃດ? ເຊລ ໂອເຄ ປຶກ ເຊລເນາະ 40 80 ແລ້ວກະ 160 ເນາະ. ຖ້າເບິ່ງຕິດຕາມສັນຍານນຳກັນ. ແຕ່ວ່າຖ້າສົມມຸດໃຜທຶນໜ້ອຍແທ້ໆເນາະ ເຈົ້າສາມາດເລີ່ມຕົ້ນເດີນເງິນຈາກໜຶ່ງ ຫຼືວ່າເຈົ້າຊິເລີ່ມຕົ້ນຈາກການນຳໃຊ້ເດໂມເບິ່ງກ່ອນ ຖ້າມັນເວີກເຈົ້າກໍໃຊ້ ຖ້າມັນບໍ່ເວີກເຈົ້າກໍບໍ່ໃຊ້ ແຄ່ນັ້ນໄດ້ເນາະ. ນີ້ມາແລ້ວໄມ້ທີສາມຂອງຂ້ອຍນັ້ນເອງ ໄມ້ທີສາມ ຂ້ອຍຄິດວ່າໜ້າຈະວິນ ໜ້າຈະບໍ່ມີບັນຫາສຳລັບອໍເດີນີ້ ແຕ່ກໍຕ້ອງຕິດຕາມເບິ່ງນຳກັນແລ້ວ ສາມ ສອງ ໜຶ່ງ ໂອເຄ ວິດີໂອນີ້ເດີທຸກຄົນເດີ ນີ້ ຖ່າຍແບບສົດໆ ລໍຖ້າສັນຍານມາເນາະ ລໍຖ້າສັນຍານມາ ສຳຄັນແມ່ນການລໍຖ້ານີ້ແຫຼະ. ໂອເຄ ສັນຍານແນວໃດ? ໂອເຄ ວິເຄາະຢູ່ເນາະ. ໂອເຄ ມັນບອກໃຫ້ຂາຍ ມັນບອກໃຫ້ເຊລເນາະ ສໍຣີ ມາທີ່ສັນຍານຊ້າ ກົດໄປ 2 ບາດ. ຂໍອະນຸຍາດທຸກຄົນເດີ ຈິບນ້ຳໄປພ້ອມ. ທຸກຄົນຮູ້ບໍ່ ຂ້ອຍເຮັດຄລິບຕອນເວລາ ນະຕອນນີ້ເນາະ ໂຟກັສ 1 ໂມງ 9 ນາທີຕອນນີ້ ແລ້ວ ມາແລ້ວ ມາແລ້ວ ສວຍ ໄມ້ທີສອງເຂົ້າມາລະ. ຖ້າຖາມມັນພາດຈັກໄມ້ສູງສຸດເນາະ ຂ້ອຍກໍເວົ້າບໍ່ໄດ້ ເພາະວ່າຊ່ວງຕະຫຼາດສະວິງກໍມີ. ແຕ່ວ່າຖ້າຖາມວ່າວິນສູງສຸດຈັກໄມ້ 10 ປາຍໄມ້ທຸກຄົນ 10 ປາຍໄມ້. ແລ້ວກໍສັນຍານຕົວນີ້ຂໍ້ດີກໍຄືເວລາມັນເປັນເທຣນ ຕາມເທຣນ ມັນຈະບໍ່ມີການສວນເທຣນເດີ. ເວລາມັນເປັນເທຣນຂາຂຶ້ນຂາລົງ ຂ້ອຍອອກຄຳສັ່ງໃຫ້ມັນວ່າ ຈົ້າຕ້ອງຕາມເທຣນ ເຈົ້າຫ້າມສວນເທຣນເນາະ ໃນກໍລະນີທີ່ມັນເກີດເປັນເທຣນຂຶ້ນ. ເພາະສະນັ້ນທຸກຄົນໄວ້ໃຈໄດ້ເລີຍວ່າໃນຕອນທີ່ມັນເປັນເທຣນ ມັນຈະຕາມເທຣນແນ່ນອນ. ໂອເຄ ມາໃໝ່ນີ້ມັນບອກໃຫ້ຂາຍຄືເກົ່າເນາະ ເຮົາກໍມີແຕ່ເຮັດຕາມສັນຍານສິກນໍບອກເລີຍ. ອອເດີທີເທົ່າໃດແລ້ວ ຂ້ອຍບໍ່ຈື່ລະ. ໜ້າຈະໄມ້ທີ່ເຮົາເລີ່ມກັນຢູ່ນີ້ເນາະ 10 ຫຼຽນ ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ໜຶ່ງ ສອງ ສາມ ສີ່ເນາະ ເພາະວ່າເມື່ອກີ້ກົດໄປ 2 ບາດ. ອັນນີ້ໄມ້ທີຫ້າ ອັນນີ້ໄມ້ທີຫ້າ ຣີວິວແບບສົດໆໃຫ້ທຸກຄົນເບິ່ງເລີຍທຸກຄົນ ບໍ່ມີການຕັດຕໍ່ໃດໆທັງນັ້ນ ຄືຂ້ອຍເວົ້າເນາະ. ນີ້ ເອົາ ສົດກວ່ານີ້ມີອີກບໍ່? ກິນນ້ຳໂຊ. ໂອເຄ ໄປກັນຕໍ່ເນາະ ຂ້ອຍຊິເທຣດໃຫ້ເບິ່ງ 10 ໄມ້ເນາະ 10 ໄມ້. ມາ ສັນຍານມັນບອກອີກແລ້ວວ່າໃຫ້ຂາຍເນາະ. ອັນນີ້ໄມ້ທີເທົ່າໃດລະ? ໄມ້ທີຫົກ. ອັນນີ້ໄມ້ທີຫົກເນາະ. ຄືກ່ອນໜ້ານີ້ນະທຸກຄົນ ບໍ່ແມ່ນຫຍັງໃດທີ່ຂ້ອຍຂາດທຶນ ຂ້ອຍເປີດມາແລ້ວຂ້ອຍກົດໄປ 500 ເນາະ ເຫັນບໍ່? ຂ້ອຍກົດໄປ 500 ຫຼຽນນະ ມັນກໍເລີຍແດງ ເພາະວ່າຂ້ອຍເບິ່ງຫຼຽນຜິດທຸກຄົນ ຂ້ອຍຄິດວ່າ 50 ແລ້ວຂ້ອຍໄປກົດແບບ 500 ເນາະ ໄປເລີຍທຶນຂ້ອຍ. ຕອນນີ້ກໍແກ້ມາເນາະ ທັງຊິແກ້ຕິດລົບນີ້ໄປເລີຍ ແລະກະໄມ້ນີ້ ໂອ້ຍ ໂອເຄເນາະ ເຈີຕະຫຼາດສະວິງ ມັນມີການໄປເທສ ໜ້າຈະແນວຮັບແລ້ວກໍເດ້ງຂຶ້ນເນາະ. ກໍໂອເຄ ບໍ່ເປັນຫຍັງ ເຮົາກໍແຄ່ປັບເງິນເນາະ ເຮົາກໍແຄ່ປັບເງິນ ເພາະວ່າບໍ່ຢາກໃຫ້ທຸກຄົນຄາດຫວັງວ່າແບບຕ້ອງຊະນະແບບ 100 ໄມ້ຕິດກັນຫັ້ນນະ ບໍ່ຢາກໃຫ້ຄາດຫວັງແນວນັ້ນ ແຕ່ຢາກໃຫ້ຄາດຫວັງໃນໄລຍະຍາວ ແລ້ວກໍທຸກຄົນສາມາດສ້າງກຳໄລໄດ້ ແລ້ວກໍສາມາດແບບ ສາມາດທີ່ແບບໃຊ້ອັນຕົວນີ້ເປັນສັນຍານໃນການຊື້ຂາຍເນາະ ໃນການຊື້ຂາຍ ເປັນສັນຍານ ແລ້ວພວກເຈົ້າສາມາດເບິ່ງ ແລ້ວກໍວິເຄາະໄປພ້ອມວ່າ ໂອເຄ ຂ້ອຍວິເຄາະຕົງກັບສັນຍານນະ ຈັ່ງຊີ້ຂ້ອຍເຂົ້າເທຣດກໍໄດ້ ຫຼືວ່າແບບຊິຖ້າຈັງຫວະທີ່ວິເຄາະຕົງກັບສັນຍານ ໂອເຄ ຂ້ອຍວິເຄາະ ອັນ ອອເດີນີ້ນີ້ ຂ້ອຍວິເຄາະຊື້ ກໍຊື້ຕາມ ສ່ຳນັ້ນ ທຸກຄົນສາມາດໃຊ້ງານຕາມໄດ້ເລີຍ. ເບິ່ງແລ້ວ ອອເດີທີສອງເຮົາໜ້າຈະ ອຸ້ຍ ຂຶ້ນຍາວ ແລ້ວຈັ່ງໃດ ແລ້ວຈັ່ງໃດ ສວຍ. ນະຕອນນີ້ເນາະ ສັນຍານທີ່ເຮົາພາດກັນສູງສຸດແມ່ນສອງໄມ້ ເຮົາພາດກັນສູງສຸດແມ່ນສອງໄມ້ ໄມ້ທີເທົ່າໃດລະ? ຂ້ອຍກໍບໍ່ຈື່ລະ ໜ້າຈະປະມານໄມ້ທີເຈັດເນາະ ອັນນີ້ໜ້າຈະເປັນໄມ້ທີແປດ. ໂອເຄ ໄປ ຄືເວລາໃຊ້ສັນຍານນີ້ເນາະ ຢາກຈະບອກທຸກໆຄົນວ່າບໍ່ຕ້ອງໂລບ ເຈົ້າບໍ່ຕ້ອງໂລບ ຈາກຕອນທຳອິດວິນໄມ້ລະຫຼຽນ ຫຼຽນ ສອງຫຼຽນ ສາມຫຼຽນຊີ້ ມັນໄປພາດສອງໄມ້ທີ່ພອດແຕກ. ອັນນີ້ນີ້ທີມງານຂ້ອຍມີເນາະ ທີມງານຂ້ອຍເປັນ ຂ້ອຍກໍເລີຍຢາກບອກທຸກຄົນວ່າ ເຈົ້າເດີນເງິນເອົາກຳໄລບາດລະຮອບລະ 10 ບາດຮອບລະ 20 ກໍໄດ້ ມື້ລະ 10 ມື້ລະ 20 ພວກເຈົ້າກໍຫຼາຍແລ້ວ ພວກເຈົ້າກໍເກັ່ງແລ້ວເນາະ ພວກເຈົ້າເຮັດແຕ່ສ່ຳນີ້ກໍພໍ. ໄມ້ນີ້ມັນບອກໃຫ້ບາຍເນາະ ນີ້ທຸກຄົນ ບາຍ ເນີ້ຍ ວິເຄາະງ່າຍບໍ່? ບໍ່ຕ້ອງວິເຄາະ ເພາະວ່າຂ້ອຍນະໃສ່ສະໝອງຂອງຂ້ອຍໃນການວິເຄາະເນີ້ຍ ຂ້ອຍໃສ່ໃຫ້ສິກນໍນີ້ໄປແລ້ວ ແລ້ວມັນກໍແຄ່ ເນີ້ຍ ຄິດຕາມຂ້ອຍວ່າ ຂ້ອຍຊິເຂົ້າແນວໃດ ຂ້ອຍຊິຊື້ ຂ້ອຍຊິຂາຍແນວໃດ. ເອົ້າ ໄມ້ທີແປດ ໄມ້ທີເກົ້າແລ້ວໄດ໋ນີ້. ໂອເຄ ສັນຍານມາແລ້ວ ຊື້ ສັນຍານມາແລ້ວ ຊື້ເນາະ ເທຣດແບບສົດໆ no editor ຫຍັງທັງນັ້ນ ເພື່ອໃຫ້ທຸກຄົນເຫັນນຳກັນເນີ້ຍ. ຂ້ອຍເຮັດເດິກເດ້ທຸກຄົນ ເພາະວ່າຫາກະແກ້ໂຄດແລ້ວຫັ້ນນະ ໂຄດມັນເອີເລີຫຍັງນິດໜຶ່ງ. ຂ້ອຍວ່າເພີ່ມປຸ່ມນີ້ ເພີ່ມປຸ່ມອັນນີ້ໃຫ້ມັນເປັນມຸມມອງຂອງໂທລະສັບ ນີ້ ໃຫ້ມັນເບິ່ງແລ້ວກະງ່າຍນະ. ໂອເຄ ເບິ່ງໄມ້ນີ້ແລ້ວ ຂຶ້ນບໍ່? ຂຶ້ນຫຼື? ສວຍ ສວຍງາມກວ່ານີ້ບໍ່ມີອີກແລ້ວ. ຈາກຕອນທຳອິດທຶນຂ້ອຍ 310 ເນາະ ຕອນນີ້ກຳໄລເກືອບ 100 ລະ. ເອົ້າ ໄມ້ທີ 10 ທຸກຄົນ ໄມ້ທີ 10 ໄມ້ທີ 10. ໂອເຄ ສັນຍານໃຫ້ຊື້ ກໍເບິ່ງເອົາທຸກຄົນ ເຮົາເລີ່ມຕອນນີ້ເນາະ ເຮົາເລີ່ມຕອນສະຫຼະນີ້ ເຮົາເລີ່ມຕອນ 10 ນີ້ ເຮົາເລີ່ມຕອນ 10 ນີ້ເນາະ. ເຮົາເລີ່ມຕອນ 10 ເນຍ ເທຣດໃຫ້ທຸກຄົນເບິ່ງຈັ່ງຊີ້ແຫຼະ. ຈາກຕອນທຳອິດທີ່ຂາດທຶນໄປ 500 ນິດໆ ຂ້ອຍມາເທຣດ ມາແກ້ນີ້ທຸກຄົນ ນຳບອດນີ້ແຫຼະ ເດີນເງິນຈັ່ງຊີ້ເນາະ ບໍ່ໄດ້ເດີນເງິນໃຫຍ່ຫຼາຍ ບໍ່ໄດ້ໂລບ ຄ່ອຍໆເດີນ ຄ່ອຍໆແກ້. ຖ້າຖາມຕອນທຳອິດເຈັບໃຈບໍ່ທຸກຄົນ? ຂ້ອຍເບິ່ງຫຼຽນຜິດເນາະ 50 ຂ້ອຍກົດຊີ້ແຫຼະ ໄປເລີຍເນາະ 500 ຫຼຽນຂ້ອຍ. ເດ ຕອນນີ້ໃກ້ແກ້ຕິດລົບໄດ້ແລ້ວເດ້ທຸກຄົນ ເຫັນບໍ່? ມັນພາດແຕ່ສອງໄມ້ ມັນວິນສີ່ໄມ້ ແລ້ວກໍມາວິນ ໂອ້ ໄມ້ນີ້ທັນບໍ່? ໄມ້ນີ້ທັນບໍ່? ຖ້າໄມ້ນີ້ວິນນີ້ ຂ້ອຍໄດ້ກ່ອງຂອງຂວັນເດ້ ອີເທີຣຽມ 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 ໂອເຄ. ໂອ້ຍ ເມື່ອກີ້ນີ້ເດ້ງມາ BTC ເນາະ. ນີ້ທຸກຄົນ ໃສ່ແບບສົດໆ ສົດກວ່ານີ້ບໍ່ມີອີກແລ້ວ ຂ້ອຍບອກເລີຍ. ຖ້າໃຜອັນໄດ້ເຂົ້າມີດຕິ້ງເທຣດກໍໜ້າຊິເຫັນເນາະ ເຂົ້າມາເທຣດນຳກັນຈັ່ງຊີ້ແຫຼະ. ໄມ້ທີຫ້າ ກ່ອງຂອງຂວັນຂ້ອຍຕ້ອງມາລະ. ມີການກັບໄປເກັບໃສ່ຣີເຈັກຂອງມັນບໍ່? ໂອເຄ ບໍ່ໄດ້. ກໍຖືວ່າສັນຍານນີ້ສຳລັບສ່ວນຕົວຂ້ອຍເນາະ ອັນນີ້ສ່ວນຕົວເດີ ເປັນສັນຍານທີ່ວິນເຣດຂ້ອຍໃຫ້ເລີຍ ສູງ ສູງເນາະ. ຂ້ອຍໃຫ້ເປັນເປີເຊັນບໍ່ໄດ້ ແຕ່ໃຫ້ທຸກຄົນເບິ່ງຈາກ ຕັດສິນຈາກຕົວນີ້ເນາະ. ອັນນີ້ແມ່ນຂ້ອຍກົດໄປສອງໄມ້. ອັນນີ້ແຫຼະທຸກຄົນ ຣີວິວສັນຍານຊິກນໍ ແລ້ວກະວິທີການໃຊ້ງານ ວິທີການເບິ່ງ ໃຫ້ທຸກຄົນ ຂ້ອຍຊິວ່າຈັ່ງໃດດີ ໃຫ້ທຸກຄົນພິສູດດ້ວຍໂຕຂອງທຸກຄົນເອງເນາະ ບໍ່ຕ້ອງເຊື່ອໂຕຂອງຂ້ອຍ. ໄປພິສູດດ້ວຍຕົວເອງວ່າມັນດີ ມັນບໍ່ດີ ມັນເວີກ ມັນບໍ່ເວີກ ແລ້ວກະທຽບກັບຊິກນໍຂອງໂຕອື່ນເນຍ ອັນໃດມັນຈະດີກ່ອນ ໃຫ້ທຸກຄົນໄປລອງພິສູດດ້ວຍໂຕຂອງທຸກຄົນເອງ. ສຳລັບໃຜທີ່ຢາກໃຊ້ສັນຍານນີ້ເນາະ ຕອນນີ້ເປີດໃຫ້ໃຊ້ສະເພາະໃນກຸ່ມຂອງໄດມອນນີເນາະ ກະໃຜທີ່ຢາກໃຊ້ກໍສາມາດເຂົ້າມາເປັນສະມາຊິກຂອງໄດມອນນີ ແລ້ວກະໃຊ້ນຳກັນ ແຈມນຳກັນເນາະ ເພາະເປີດມີດຕິ້ງເຂົ້ານຳກັນ ແລ້ວກະໂອ້ລົມກັນໃນມີດຕິ້ງໄດ້ພ້ອມ. ໂອເຄ ຝາກໄວ້ເນາະທຸກຄົນເນາະ ສຳລັບວິດີໂອໃນການນຳໃຊ້ສັນຍານຊິກນໍເທຣດຈາກດີເມັນເພັດຄົນນີ້ເນາະ. ກະມື້ນີ້ເຮັດໃຫ້ເບິ່ງແລ້ວວ່າ ໂອເຄ ວິນເຣດມັນເປັນແນວໃດ ໃຊ້ງານງ່າຍຫຼືຍາກ ສະຫຼຸບປະມານນີ້ທຸກຄົນ. ເອົາລະ ດຽວເຈີກັນໃໝ່ໃນວິດີໂອໜ້າ. ສຳລັບວິດີໂອນີ້ຕ້ອງຂໍລາທຸກຄົນໄປກ່ອນເດີ.